ເຮົາມາຕໍ່ວິດີໂອກັນເລີຍເນາະ, ຖືວ່າຈັດການຂາຍ ຖືວ່າກະແນະນຳໄປຄ່ອນຂ້າງລະອຽດແລ້ວເນາະ, ການສັ່ງຊື້ກໍລະອຽດແລ້ວເນາະ. ບັດນີ້ເຮົາຈະມາແນະນຳກ່ຽວກັບວິທີການຈັດການກ່ຽວກັບຜູ້ໃຊ້ເນາະ. ເຊິ່ງຜູ້ໃຊ້ໃນທີ່ນີ້ມັນຈະມີສິດນຳໃຊ້ແດ່ເນາະ. ສິດນຳໃຊ້ນີ້ໝາຍຄວາມວ່າຫຍັງ? ຄວາມໝາຍຄືພະນັກງານນັ້ນ ເຮົາຢາກໃຫ້ເຂົາເຈົ້າເຫັນຫຍັງແດ່ເນາະ. ແລ້ວກໍມາເອີ້ນວ່າເພີ່ມຜູ້ໃຊ້ໃຫ້ພະນັກງານຫັ້ນ ແລ້ວໃຫ້ເຂົາໄປຕາມສິດທີ່ເຮົາມອບໃຫ້ຫັ້ນເນາະ ຕົວນີ້ເນາະ. ຕົວຢ່າງເຂົ້າມາສິດນຳໃຊ້ເນາະ, ພໍທ່ານຕ້ອງການເພີ່ມໃໝ່ກໍກົດເພີ່ມໄປເລີຍເນາະ. ໃນທີ່ນີ້ຂ້າພະເຈົ້າໄດ້ໄປລອງເພີ່ມຜູ້ບໍລິຫານໃໝ່ແລ້ວເນາະ, ສິດຂອງຜູ້ບໍລິຫານ ແຕ່ວ່າຈະບໍ່ເທົ່າທຽມຂອງສິດຜູ້ແອດມິນເນາະ. ຂ້າພະເຈົ້າຈະໄປລອງໄປແກ້ໄຂເບິ່ງເນາະ. ພວກທ່ານຕ້ອງການເພີ່ມກໍເພີ່ມເລີຍເດີ, ເພີ່ມແລ້ວພວກທ່ານຕັ້ງຊື່ໃສ່ເນາະ, ຕັ້ງຊື່ໃສ່ແລ້ວກໍເລືອກເອົາ ພວກທ່ານຢາກໃຫ້ລາວເຮັດຫຍັງແດ່ເນາະ. ສ່ວນຫຼາຍຜູ້ບໍລິຫານນີ້ຈະບໍ່ສາມາດຈັດການສິດຜູ້ໃຊ້ ຕັ້ງຄ່າອີ່ຫຍັງຕ່າງໆໄດ້ນະເນາະ. ໃນທີ່ນີ້ໄດ້ເພີ່ມແລ້ວເນາະ, ຂ້າພະເຈົ້າຈະໄປແກ້ໄຂເອົາເນາະ ຜູ້ບໍລິຫານນີ້ເນາະ. ຕົວຢ່າງວ່າສິດບໍລິຫານນີ້ເນາະ ບໍ່ໃຫ້ຈັດການຜູ້ໃຊ້ໄດ້ເນາະ, ເພີ່ມຜູ້ຈຳໜ່າຍຂອງຕົວເອງໄດ້ເນາະ, ລູກຄ້າເດຂອງຕົວເອງໄດ້ເນາະ, ສິນຄ້າໄດ້ເນາະ. ອີ່ຫຍັງຕ່າງໆໄດ້ໝົດເນາະ, ຕົວໃດທີ່ຕິກເອົາເນາະ ເປີດກາດຍີ່ຫໍ້ອີ່ຫຍັງຕ່າງໆເນາະ. ອັນນີ້ຂຶ້ນກັບພວກທ່ານເດີ ພວກທ່ານຈະຕັ້ງອັນໃດເນາະ ລາຍຈ່າຍເດມີບໍ່ນະ. ສ່ວນອັນນີ້ແມ່ນຂ້າພະເຈົ້າແຕ່ລະໂມດູນທາງລຸ່ມນີ້ ຂ້າພະເຈົ້າຍັງບໍ່ໃສ່ໄດ້ຕົວນີ້ເນາະ. ເອົາສ່ຳນີ້ກ່ອນເນາະ. ຫຼັງຈາກນັ້ນເລືອກໄດ້ຕາມໃຈແລ້ວ ເຮົາກໍບັນທຶກເນາະ. ຖືວ່າກໍໄດ້ສິດຜູ້ບໍລິຫານມາແລ້ວເນາະ. ບັດນີ້ເຮົາໄດ້ສິດນຳໃຊ້ມາແລ້ວ ເຮົາກໍໄປເພີ່ມຊື່ຜູ້ໃຊ້ໃຫ້ເນາະ. ເຂົ້າມາຜູ້ໃຊ້ນີ້ເລີຍເນາະ ແລ້ວກໍກົດເພີ່ມໃໝ່ເນາະ. ທ່ານກໍໄປກອກຂໍ້ມູນໃສ່ເນາະ. ຕົວໃດທີ່ເປັນໝາຍດາວນີ້ກໍກອກໃສ່ເນາະ, ຊື່ຫຍັງເນາະ. ດີແທ້ໃສ່ຊື່ພາສາອັງກິດເດີເນາະ, ຊື່ຜູ້ເຂົ້າລະບົບນີ້ນະເນາະ. ຊື່ອັນນີ້ເປັນຊື່ພາສາລາວກໍໄດ້ເນາະ, ຂໍ້ມູນຜູ້ເຂົ້າລະບົບນີ້ນະ ຫຼືໃສ່ເປັນເບີໂທເລີຍກໍໄດ້ເນາະ. ໃນທີ່ນີ້ເນາະ ໃສ່ລະຫັດຜ່ານ ມັນຈະມີໃຫ້ເລືອກເນາະ ຈະເອົາສິດຫຍັງ, ສິດພະນັກງານຂາຍ, ແອດມິນ ຫຼືວ່າຜູ້ບໍລິຫານເນາະ ແລະ ໃຫ້ເຂົາເຂົ້າໄດ້ເຖິງສາຂາໃດແດ່ເນາະ. ໃນທີ່ນີ້ເນາະ ຂ້າພະເຈົ້າໄດ້ລອງເນາະ ຄືເອົາເຂົ້າມາສາຂາ 2 ນີ້ເນາະ ຄືແພັກເກັດນີ້ລະແມ່ນອັນ ໄດ້ຫ້າສາຂາເດ້ເນາະ ແພັກເກັດນີ້ເນາະ. ນີ້ເນາະ ຈະເຫັນແພັກເກັດຂອງຕົວເອງກໍຢູ່ນີ້ ນີ້ເນາະ. ແພັກເກັດໄດອາມອນເນາະ ຕົວນີ້ເນາະ ໄດ້ຫ້າສາຂາເນາະ ຕົວນີ້ເນາະ 15 ຜູ້ໃຊ້ເນາະ ແຫ່ງສ້າງໃຫ້ເຂົາເນາະ. ໃນທີ່ນີ້ຂ້າພະເຈົ້າໄດ້ມາສ້າງຜູ້ໜຶ່ງກໍຄືວິນັດດານີ້ເນາະ, ຂ້າພະເຈົ້າຈະແກ້ໄຂເນາະ. ແກ້ໄຂກໍຄືລາວເອົາໄປປະຈຳການຢູ່ສາຂາ 2 ເນາະ, ແຕ່ວ່າລາວມີສິດເປັນຜູ້ບໍລິຫານຊ່ອຍເນາະ. ຈາກນັ້ນຂ້າພະເຈົ້າຈະໄປເພີ່ມອີກຜູ້ໜຶ່ງເນາະ, ເພີ່ມເປັນພະນັກງານຊະເນາະ, ເປັນພະນັກງານຊະ ສະຕາຟໜຶ່ງເນາະ, ສົມມຸດວ່າຊື່ຜູ້ໃຊ້ກໍເອົາຕົວນີ້ເລີຍເນາະ staff@gmail.com ເນາະ, ຊື່ຜູ້ໃຊ້ກໍເອົາຕົວນີ້ເລີຍເດີ. ໃຫ້ຄືກັນເດີເນາະ. ສິດຕົວນີ້ຈະແມ່ນສິດພະນັກງານຂາຍນະ, ສະຕາຟໜຶ່ງນະ, ຈະເອົາເຂົ້າໄປຢູ່ສາຂາ 2 ເນາະ, ບໍ່ຕ້ອງເຫັນເບິດເນາະ. ຊື່ຜູ້ໃຊ້ຈະແມ່ນສະຕາຟໜຶ່ງນີ້ເນາະ ນະ, ເຮົາຈະບັນທຶກ. ສະແດງວ່າສາຂາ 2 ນີ້ເຮົາມີສອງຄົນເນາະ, ຜູ້ທີໜຶ່ງລະແມ່ນວິນັດດາ, ຜູ້ທີສອງແມ່ນສະຕາຟນີ້ເນາະ. ບັດນີ້ເຮົາໄປເຂົ້າລະບົບເບິ່ງເນາະ. ເນາະ ເອົາຕົວນີ້ບຣາວເຊີອື່ນເດີ, ຕົວນີ້ບຣາວເຊີໜຶ່ງ, ຕົວນີ້ບຣາວເຊີໜຶ່ງເນາະ. ສູ່ລະບົບເນາະ, ວິນັດດາກ່ອນເນາະ, ສະຕາຟ ຂຶ້ນມາເນາະ. ອັນນີ້ຈະເປັນສາຂາໜຶ່ງຕ່າງຫາກເນາະ ນີ້. ເນາະ ລາວຈະຢູ່ໃນສາຂາ 2 ຕົວນີ້ເນາະ ເຫັນບໍ່ ມິນິມາດ 2 ເຫັນບໍ່ເນາະ. ແລ້ວບັດນີ້ໄປເບິ່ງສິນຄ້າເບິ່ງ ລາວເຫັນບໍ່ເນາະ ລາວບໍ່ມີສິນຄ້າຫຍັງເລີຍນີ້. ຕົວນີ້ຫັ້ນແອດມິນສາມາດໃຫ້ລາວເຫັນໄດ້ນະເນາະ. ຕົວຢ່າງວ່າສິນຄ້ານີ້ເນາະ ຈະໃຫ້ ຕົວຢ່າງເບິ່ງແອດມິນໄດ້ຕົວນີ້ເນາະ. ຕົວຢ່າງວ່າລາຍການສິນຄ້ານີ້ ລົດຈັກ ສົມມຸດວ່າ ເພາະເຮົາມີສາມສິນຄ້າ ຈະໃຫ້ແຕ່ລົດຈັກໄປສະແດງຢູ່ສາຂາ 2 ເນາະ ເພາະເຮົາໄປແກ້ໄຂໄດ້ຕົວນີ້ເນາະ ແກ້ໄຂເນາະ ນີ້ໆໆ ເລືອກສາຂານີ້ນະເນາະ ສາຂາ 2 ເຂົ້າມາອີກເນາະ ເຮົາກໍບັນທຶກເບິ່ງ ແກ້ໄຂ ເນາະ. ເຮົາໄປລອງຣີເຟຣຊເບິ່ງສາຂາສອງເດີ. ເຫັນບໍ່ນະ? ສາຂາສອງນີ້ເດ້ ມີເປັນຫຍັງ ສູນຄັນ ເຫັນບໍ່? ນັ້ນນະ ເຫັນບໍ່? ມີສູນຄັນບໍ່ວະນະ? ເອີ້ນວ່າສາຂານີ້ຫັ້ນເປັນສາຂາແຍກສະເພາະ ເພາະເຮົາຕ້ອງຕິດຕາມສະຕັອກສະເພາະເລີຍເນາະ ມີແຕ່ລາຍການສິນຄ້ານີ້ຂຶ້ນມາເນາະ. ແຕ່ເປັນຫຍັງສາງປັດຈຸບັນມີສູນ? ເພາະວ່າມັນເປັນສາຂາທີ່ເຮົາເກີດຂຶ້ນໃໝ່ເນາະ. ສະນັ້ນພວກທ່ານຈຶ່ງສາມາດຕິດຕາມແຍກໄດ້ລະອຽດວ່າ ປັດຈຸບັນນີ້ເນາະ ລອງຣີເຟຣຊໃໝ່ເບິ່ງ ສິນຄ້າໂຕນີ້ເນາະ ສົມມຸດວ່າຈະໃຫ້ພວກທ່ານເບິ່ງຕິກມາ ມີເກົ້າເນາະ ສາງປັດຈຸບັນນີ້ເຫັນບໍ່ນະ ເນາະ ມີເກົ້າ ມີ 19 ມາ ສາຂານີ້ເອີ້ນວ່າມີເນາະ ແຕ່ສາຂາສອງຫັ້ນບໍ່ເຫັນຂຶ້ນມີເນາະ. ເອົາຕິກເບິ່ງເນາະ ຍັງບໍ່ມີລາຍການເຄື່ອນໄຫວເລີຍເນາະ. ສະນັ້ນລະແມ່ນໂຕນີ້ເຮົາຈຶ່ງຊິໄປເຮັດທຸລະກຳຍ້າຍມາກໍໄດ້ ຫຼືເຮົາຈະຊື້ເພີ່ມເຂົ້າກໍໄດ້ເນາະ ແຕ່ວ່າເຮົາຈະໄດ້ໄປຮຽນເຮັດທຸລະກຳຍ້າຍສາງນີ້ເນາະ ລະຂ້າພະເຈົ້າຈະຍ້າຍຈາກສາຂາໜຶ່ງຫັ້ນມາສາຂາສອງນີ້ເລີຍເນາະ. ໂອເຄເນາະ ມິນິມາດໜຶ່ງ ມິນິມາດສອງ ໄປແກ້ໄຂເລີຍເນາະ ມິນິມາດ ໃຫ້ມັນມີເລກໜຶ່ງກັບເລກສອງເນາະ ມິນິມາດໜຶ່ງເນາະ. ຣີເຟຣຊຄືນເບິ່ງເດີ ນະ ຂຶ້ນທັງສອງສາຂາເນາະ. ໂອເຄເນາະ ລອງໄປເຂົ້າສິດພະນັກງານເບິ່ງເນາະ ມັນເຫັນຫຍັງແດ່ ທີ່ວ່າຕາມສິດພະນັກງານທີ່ເຮົາເຂົ້າໃຫ້ ສະຕາຟເນາະ ສະຕາຟໜຶ່ງ ແມ່ນບໍ່? ເຮົາເບິ່ງເນາະ ສິດພະນັກງານນີ້ເຮົາໃຫ້ເຫັນແຕ່ສ່ຳນີ້ເນາະ ກະໄປເບິ່ງສິດຄືນເນາະ ສິດນຳໃຊ້ເນາະ ສິດພະນັກງານຂາຍນີ້ເຮົາໃຫ້ເບິ່ງແຕ່ເທົ່າໃດເນາະ ເລືອກພະນັກງານເນາະ ໃຫ້ຈັດການຂາຍ POS ເນາະ ເປີດກະລະພໍເນາະ ອັນອື່ນບໍ່ໄດ້ໃຫ້ຈັດການເນາະ. ເຮົາກໍໄປປ່ຽນພາສາໃຫ້ລາວເນາະ ປ່ຽນພາສາກໍຢູ່ນີ້ ເທົ່ານີ້ ປ່ຽນພາສາເນາະ ອັນນີ້ມາເປັນລາວເດີ ນີ້ປ່ຽນພາສາ ໂອເຄ ອັບເດດເນາະ. ແນ່ ລາວຈະສາມາດຈັດການຂາຍໄດ້ລະຢ່າເນາະ ມີຄົວ ມີອາຫານ ມີຫຍັງຕ່າງໆ ຄຸ້ມຄອງໂຄງການເນາະ ບຸກຄະລາກອນເນາະ. ໂອເຄເນາະ ວິດີໂອນີ້ຂ້າພະເຈົ້າຂໍຈົບສ່ຳນີ້ເນາະ ຂອບໃຈ.